ມະສິມາສິນ. ໜຶ່ງ ພິກຂຸເວັ້ນຂາດຈາກການພາກພືດຄາມ ແລະ ພູຕະຄາມ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນ ບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງປະກອບການພາກພື້ນຄາມ ແລະ ພູຕະຄາມ ເຫັນປານນີ້ ຄືພືດເກີດແຕ່ເຫງົ້າ, ພືດເກີດແຕ່ຕົ້ນ, ພືດເກີດແຕ່ໝາກຜົນ, ພືດເກີດແຕ່ຍອດ, ພືດເກີດແຕ່ເມັດ ເປັນທີ່ຄົບຫ້າຂໍ້ນີ້ກໍເປັນສິນຂອງພິກຂຸປະກອບປະການໜຶ່ງ. ສອງ ພິກຂຸເວັ້ນຂາດຈາກການບໍລິໂພກຂອງທີ່ທຳການສະສົມໄວ້ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ແລ້ວດ້ວຍສັດທາ ຍັງປະກອບການບໍລິໂພກຂອງທີ່ທຳການສະສົມໄວ້ ເຫັນປານນີ້ ຄືສະສົມເຂົ້າ, ສະສົມນ້ຳ, ສະສົມຍານ, ສະສົມທີ່ນອນ, ສະສົມຂອງຫອມ, ສະສົມອາມິດ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ສາມ ພິກຂຸເວັ້ນຂາດຈາກການເບິ່ງການຫຼິ້ນ ອັນເປັນຂ້າເສິກແກ່ກຸສົນ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງຂົນຂວາຍເບິ່ງການຫຼິ້ນ ອັນເປັນຂ້າເສິກແກ່ກຸສົນ ເຫັນປານນີ້ ຄືການຟ້ອນລຳ, ການຂັບຮ້ອງ, ການປະໂຄມມະຫໍລະສົບຄົບງັນ, ມີການລຳເປັນຕົ້ນ, ການເລົ່ານິຍາຍ, ການຫຼິ້ນຕົບມື, ການຫຼິ້ນປູກຜີ, ການຫຼິ້ນຕີກອງ ສາກບ້ານເມືອງທີ່ສວຍງາມ, ການຫຼິ້ນຂອງຄົນຈັນທານ, ການຫຼິ້ນໄມ້ສູງ, ການຫຼິ້ນໜ້າສົບ, ຊົນຊ້າງ, ຊົນມ້າ, ຊົນຄວາຍ, ຊົນງົວ, ຊົນແບ້, ຊົນແກະ, ໄກ່ຕີ, ຮົບນົກທາ, ຟ້ອນກະບີ່ກະບອງ, ຊົກມວຍ, ມວຍປ້ຳ, ການລົບ, ການກວດພົນ, ການຈັດຂະບວນທັບ, ກອງທັບ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ຂໍ້ສີ່ ພິກຂຸເວັ້ນຂາດຈາກການຂົນຂວາຍຫຼິ້ນການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດ ເຊັ່ນຢ່າງສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງຂົນຂວາຍຫຼິ້ນການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດ ເຫັນປານນີ້ ຄືການຫຼິ້ນໝາກລຸກແຖວລະແປດຕາ, ແຖວລະ 10 ຕາ, ຫຼິ້ນໝາກເກັບ, ຫຼິ້ນດວດ, ຫຼິ້ນໝາກໄຫວ, ຫຼິ້ນໂຍນບ້ວງ, ຫຼິ້ນໄມ້ໝາກອີ່, ຫຼິ້ນກຳຫວາທວາຍ, ຫຼິ້ນສະກາ, ຫຼິ້ນເປົ່າໃບໄມ້, ຫຼິ້ນໄຖນ້ອຍໆ, ຫຼິ້ນຕີລັງກາ, ຫຼິ້ນໝາກປິ່ນ, ຫຼິ້ນຕວງຊາຍ, ຫຼິ້ນລົດນ້ອຍໆ, ຫຼິ້ນທະນູນ້ອຍໆ, ຫຼິ້ນຂຽນທວາຍກັນ, ຫຼິ້ນຫາຍໃຈ, ຫຼິ້ນເຮັດຄືຄົນພິການ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ຫ້າ ພິກຂຸເວັ້ນຂາດຈາກການນັ່ງນອນເທິງທີ່ນັ່ງທີ່ນອນອັນສູງໃຫຍ່ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງນອນເທິງທີ່ນັ່ງທີ່ນອນອັນສູງໃຫຍ່ເຫັນປານນີ້ ຄືຕຽງມີຕີນເກີນປະມານ, ຕຽງມີຕີນເປັນຮູບສັດຮ້າຍ, ຜ້າໂກເຊົາຂົນຍາວ, ເຄື່ອງປູລວດທີ່ທຳດ້ວຍຂົນແກະວິຈິດດ້ວຍລວດລາຍ, ເຄື່ອງປູລາດທີ່ທຳດ້ວຍຂົນແກະສີຂາວ, ເຄື່ອງປູລາດທີ່ມີສັນຖານເປັນສໍ່ດອກໄມ້, ເຄື່ອງປູລາດທີ່ຍັດນູນ, ເຄື່ອງປູລາດຂົນແກະວິຈິດດ້ວຍຮູບສັດຮ້າຍ, ມີສີຫະ ແລະ ເສືອເປັນຕົ້ນ, ເຄື່ອງປູລາດຂົນແກະມີຂົນຕັ້ງ, ເຄື່ອງປູລາດຂົນແກະມີຂົນຂ້າງດຽວ, ເຄື່ອງປູລາດທອງ ແລະ ເງິນແກມໄໝ, ເຄື່ອງປູລາດໄໝຂີບທອງ ແລະ ເຄື່ອງປູລາດຂົນແກະ ຈຸນາງຟ້ອນ 16 ຄົນ, ເຄື່ອງປູລາດຫຼັງຊ້າງ, ເຄື່ອງປູລາດຫຼັງມ້າ, ເຄື່ອງປູລາດໃນລົດ, ເຄື່ອງປູລາດທີ່ທຳດ້ວຍໜັງສັດ ຊື່ອາສິນະອັນມີຂົນອ່ອນນຸ້ມ, ເຄື່ອງປູລາດຢ່າງດີ ທຳດ້ວຍໜັງຫງິນ, ເຄື່ອງປູລາດມີເພດານ, ເຄື່ອງປູລາດມີໝອນຂ້າງ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ຂໍ້ຫົກ ພິກຂຸເວັ້ນຂາດຈາກການປະກອບການປະດັບຕົກແຕ່ງຮ່າງກາຍອັນເປັນຖານແຫ່ງການແຕ່ງໂຕ, ເຊັ່ນບາງທີສະມະນະພາມຜູ້ ບາງຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາ ໃຫ້ດ້ວຍສັດທາແລ້ວ ຍັງຂົນຂວາຍປະກອບການປະດັບຕົກແຕ່ງຢ່າງ ຕົກແຕ່ງຮ່າງກາຍ ສັນ ອັນເປັນຖານແຫ່ງການແຕ່ງໂຕເຫັນປານນີ້ ຄືອົບໂຕອາບນ້ຳຫອມ ນວດ ແຍງແວ່ນ ແຕ້ມຕາ ເໜັບດອກໄມ້ ປະເທືອງຜິວ ຜັດໜ້າ ທາປາກ ປະດັບຂໍ້ມື ສວມກ້ຽວ ໃຊ້ໄມ້ເທົ້າ ໃຊ້ກອກຢາ ໃຊ້ດາບ ໃຊ້ຜ້າຂັນ ໃຊ້ຮົ່ມ ສຸບເກີບ ປະດັບວິຈິດ ຕິດຂອບໜ້າ ປັກປິ່ນ ໃຊ້ພັດວາ ລະວີສະນີ ນຸ່ງຫົ່ມຜ້າຂາວ ນຸ່ງຫົ່ມຜ້າມີຊາຍ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ເຈັດ ພິກຂຸເວັ້ນຂາດຈາກຕິລັດສານະກະຖາ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງປະກອບ ເດຍລະສານກະຖາເຫັນປານນີ້ ຄືເວົ້າເລື່ອງພະລາຊາ, ເລື່ອງໂຈນ, ເລື່ອງມະຫາອາມາດ, ເລື່ອງກອງທັບ, ເລື່ອງໄພ, ເລື່ອງລົບ, ເລື່ອງເຂົ້າ, ເລື່ອງນ້ຳ, ເລື່ອງຜ້າ, ເລື່ອງທີ່ນອນ, ເລື່ອງດອກໄມ້, ເລື່ອງຂອງຫອມ, ເລື່ອງຍາດພີ່ນ້ອງ, ເລື່ອງຍານພາຫະນະ, ເລື່ອງບ້ານ, ເລື່ອງນິຄົມ, ເລື່ອງນະຄອນ, ເລື່ອງຊົນນະບົດ, ເລື່ອງສະຕີ, ເລື່ອງບຸລຸດ, ເລື່ອງຄົນຫານ, ເລື່ອງທ່ານ້ຳ, ເລື່ອງຄົນທີ່ລ່ວງລັບໄປແລ້ວ, ເລື່ອງຍິບຍ່ອຍ, ເລື່ອງໂລກ, ເລື່ອງທະເລ, ເລື່ອງຄວາມຈະເລີນ ແລະ ຄວາມເສື່ອມ. ດ້ວຍປະການນັ້ນໆ, ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ແປດ, ພິກຂຸເວັ້ນຂາດຈາກການກ່າວແກ່ງແຍ່ງກັນ ເຊັ່ນຢ່າງສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງຂົນຂວາຍ ກ່າວຖ້ອຍຄຳແກ່ງແຍ່ງກັນ ເຫັນປານນີ້ ເຊັ່ນວ່າ ທ່ານຜູ້ຮູ້ທົ່ວເຖິງທຳວິໄນນີ້ ຂ້າພະເຈົ້າຮູ້ທົ່ວເຖິງ. ທ່ານບໍ່ຮູ້ທົ່ວເຖິງທຳວິໄນນີ້ ຂ້າພະເຈົ້າຮູ້ທົ່ວເຖິງ. ທ່ານຈັກຮູ້ທົ່ວເຖິງທຳວິໄນນີ້ໄດ້ຢ່າງໃດ? ທ່ານປະຕິບັດຜິດ, ຂ້າພະເຈົ້າປະຕິບັດຖືກ. ຖ້ອຍຄຳຂອງຂ້າພະເຈົ້າເປັນປະໂຫຍດ, ຂອງທ່ານບໍ່ເປັນປະໂຫຍດ. ຄຳທີ່ຄວນຈະກ່າວກ່ອນທ່ານ ພັດກ່າວພາຍຫຼັງ, ຄຳທີ່ຄວນຈະກ່າວພາຍຫຼັງ ທ່ານພັດກ່າວກ່ອນ. ຂໍ້ທີ່ທ່ານເຄີຍຊຳນານມາ ຜັນແປໄປແລ້ວ, ຂ້າພະເຈົ້າຈັບຜິດ. ວາທະຂອງທ່ານໄດ້ແລ້ວ, ຂ້າພະເຈົ້າຂົ່ມທ່ານໄດ້ແລ້ວ. ທ່ານຈົ່ງຖອນວາທະເສຍ, ບໍ່ດັ່ງນັ້ນຈົ່ງແກ້ໄຂເສຍ. ຖ້າສາມາດ, ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ເກົ້າ, ພິກຂຸເວັ້ນຂາດຈາກການປະກອບທູຕະກຳ ແລະ ການຮັບໃຊ້ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງຂົນຂວາຍປະກອບທູຕະກຳ ແລະ ການຮັບໃຊ້ ເຫັນປານນີ້ ຄືຮັບເປັນທູດຂອງພະລາຊາ, ລາຊະມະຫາອາມາດ, ກະສັດ, ພາມ, ຄະຫະບໍດີ ແລະ ກຸມານວ່າ ທ່ານຈົ່ງໄປໃນທີ່ນີ້, ທ່ານຈົ່ງໄປໃນທີ່ນັ້ນ, ທ່ານຈົ່ງເອົາສິ່ງນີ້ໄປ, ທ່ານຈົ່ງນຳເອົາສິ່ງນີ້ໃນທີ່ນັ້ນມາ, ດັ່ງນີ້. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. 10 ພິກຂຸເວັ້ນຂາດຈາກການເວົ້າຫຼອກລວງ ແລະ ການເວົ້າລຽບຄຽງ ເຊັ່ນຢ່າງທີ່ສະມະນະພາມຜູ້ຈະເລີນບາງຈຳພວກ ສັນໂພຊະນະທີ່ເຂົາໃຫ້ດ້ວຍສັດທາແລ້ວ ຍັງເວົ້າຫຼອກລວງ, ເວົ້າຄຽບຄຽງ, ເວົ້າລຽບຄຽງ, ເວົ້າຫວ່ານລ້ອມ, ເວົ້າແລະເລັມ ສະແຫວງຫາລາບດ້ວຍລາບ. ຂໍ້ນີ້ກໍເປັນສິນຂອງພິກຂຸປະການໜຶ່ງ. ຈົບມັດຊິມະສິນ. ອັນນີ້ຢູ່ໃນຄູ່ມືພະວິໄນ. ງາມຂອງສະມະນະ.